ຕອນນີ້ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ມື້ນີ້ມາຊ່ອຍອ້າຍເພິ່ນ. ສະບາຍດີບ່າວສາລີ ສະບາຍດີ. ໂດຍ ໄດ້ມາພົບມາພໍ້ກັນອີກແລ້ວພີ່ນ້ອງ. ເອົານັ່ງ ມາ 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 ມາສະບາຍດີອ້າຍກ່ອນ. ສະບາຍດີ. ເອົ້າ ສະບາຍດີ. ໂດຍ ສະບາຍດີ ສະບາຍດີ. ມາພົບມາພໍ້ກັນ. ປາດໂທ້ ອາຫານຫວານຄາວ ມາ ມາ ຂອງສົ້ມຂອງຫວານ. ຄໍແຫ້ງຄໍເຫື່ອແລ້ວບໍ່ໄດ້ໄປ. ມາເດີ ມາກິນເຂົ້າຮ່ວມປ່າ ມາກິນເຂົ້າຮ່ວມພາ. ມາກິນລາບກ້ອຍ ຊອຍຈຸເນາະ. ລາບກ້ອຍຊອຍຈຸ. ປາດ ມາ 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 ພີ່ນ້ອງ ນີ້ ມາເບິ່ງນີ້ກັນຍັງ ແຕ່ວ່າມັນຊິປິວຂ້າງໜຶ່ງເນາະ. ມັນໜັກກ່ອນ ໜັກກ່ອນເດ້ເນາະ. ໂອ້ຍ ເອົາໄມ້ເຖົ້ານະກໍມາ ມາ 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 ເຖົ້ານັ້ນມາ ເຂົ້າສາມັກຄີ. ປາດໂທ້ ເອົາມາ ມາ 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 ເອົາມາ ມາ ມານັ່ງເບິ່ງນີ້ກໍໄດ້ເດີ. ມາ ມາ ໃຜບໍ່ຢາກລາວກິນເດີ. ອັນນັ້ນມາກ່ອນເນາະ ໃຫ້ເພິ່ນກິນ. ບໍ່ໄດ້ກິນຢູ່ຫັ້ນອີ່ມເດີ. ແມ່ນແຫຼະເນາະ ຖືວ່າຖືກອີ່ຫຼີໂຕນີ້. ປາດ ກິນເຂົ້າສາມັກຄີໄປພີ່ນ້ອງ. ເບິດແລ້ວບໍ່? ນີ້ບໍ່? ຈັບບໍ່? ເບິດຕົວນີ້ແຫຼະ ອັນພວກອັນນັ້ນເຂົາວ່າບໍ່ກິນ ເຂົາຍັງບໍ່ກິນເຂົ້າ. ໂອ້ ເຂົາບໍ່ຢາກ ເຂົາຢາກ ຂອບໃຈຄົນ ເນາະ. ບັນຍາກາດກິນເຂົ້າທ່ຽງ 10 ໂມງເຄິ່ງນະພີ່ນ້ອງນະ. ຊື້ເຫຼັກມາ ບໍ່ອອກແລ້ວ. ສະແດງ ວ່າຍັງໄງກັນເນາະ. ຕາມມາຫຼາຍງວດແລ້ວ. ຊື້ກ່ອນນະ ຊື້ເຫຼັກໝາແຕ່ມັນອອກເຫຼັກໝູ. ໝູກໍມາເປັນຄູ່ກັນເນາະ ຕ້ອງຕາມ ເປັນຄູ່ກັນເດ້ ເປັນສັດລ້ຽງ. ເພິ່ນເວົ້າເດ້ເນາະ ໝູເຮັດນາ ໝາກິນເຂົ້າເດ້. ຄຳທີ່ເພິ່ນເວົ້າເດ້. ງວດໜ້າມາຖາມເພິ່ນອີກເນາະ. ມາຖາມເພິ່ນອີກກ່ອນ. ມື້ອື່ນນີ້ແຫຼະຊັ້ນຖາມ. ແມ່ນແລ້ວເນາະ. ມື້ອື່ນເນາະ. ອຸ່ນຢູ່ບໍ່? ມາເດີພີ່ນ້ອງ ມາກິນກັນເດີ. ນີ້ກະດອກຈິງເຈົ້າໄວ້ເດີ. ຕອນນີ້ເພິ່ນກຳລັງກິນເຂົ້າ ຫຼັງຈາກທີ່ຍົກເຮືອນແລ້ວພີ່ນ້ອງ ຍົກເສົາເຮືອນແລ້ວ ເພິ່ນກະກິນເຂົ້າກິນນ້ຳ ກໍຈະໄດ້ແຍກຍ້າຍກັນໄປເນາະ. ຕອນນີ້ກະ 10 ໂມງກວ່າໄປພີ່ນ້ອງ 10 ໂມງກວ່າແລ້ວ ເພິ່ນກໍໄດ້ ນີ້ແຫຼະ ແລ້ວຮຽບຮ້ອຍແລ້ວພີ່ນ້ອງ. ທີ່ຈິງກະຍົກນີ້ກະບໍ່ໄດ້ໜັກປານໃດພີ່ນ້ອງນະ ຫຼາຍຄົນຍົກ ຄ່ອຍຍົກຄ່ອຍນີ້ແປັບດຽວ ເອົ້າ ແລ້ວ. ເພາະວ່າເພິ່ນກະມີປະສົບການໃນການເຮັດເຮືອນເຮັດຊານຢູ່ແລ້ວ ກໍເລີຍບໍ່ວ່າຊ້າປານໃດ. ໄມ້ ໂອ້ ມີແຕ່ຄັກໆເນາະ. ຮ້ອຍ ແມ່ນຢູ່ ເກືອບຮ້ອຍເລີຍນະ. ມີແຕ່ໄມ້ຍາງ ໄມ້ຍາງສູງ. ໄດ້ບໍ່ນຸ່ງ? ໂດຍ ງາມຢູ່ບໍ່? ຄັກຢູ່ບໍ່? ຄັກໆໆ ເຮືອນເພິ່ນກະຄັກ ສູງຄັກ ງາມອີ່ຫຼີ ເນາະ. ໂດຍ ແຕ່ບໍ່ ອັນນີ້ເພາະວ່າມັນເປັນເດີ່ນເດ້. ໂອ້ ເຮັດສູງເພິ່ນແມ່ນແຫຼະ ຄືວ່າເຮົາເອົາດິນເອົາຫຍັງມາໃສ່ມັນກະ ຊິຕ່ຳ ຊິນະ ໃຫ້ມັນພໍດີເລີຍໄດ້ນີ້ ມັນ ໂດຍໆ ມັນຕ່ຳກວ່ານີ້ມັນກະບໍ່ຄັກ. ສະແດງວ່າຍັງຊິເອົາດິນມາເທພື້ນຢູ່. ກະຍັງບໍ່ທັນໄດ້ຮູ້ ແຕ່ວ່າເຮົາເຮັດເຜື່ອໄວ້ ເຮັດເຜື່ອໄວ້ເນາະ. ຄືມັນຕ່ຳນະມັນຍາກ. ໂດຍໆໆ ຕ່ຳມັນຍາກ ເພື່ອອະນາຄົດເນາະ ມັນອາດຈະ ຄູນຂຶ້ນໜຶ່ງກໍບໍ່ໄດ້ເດ້. ແມ່ນ ສູງ ຕ່ຳແລ້ວເດ້ ອັນ ຄືມັນນີ້ກະ ໂດຍໆ ແມ່ນຢູ່ ສູງຫຼາຍເນາະ ສູງຫຼາຍກໍຊິຕ່ຳ. ບັນຍາກາດຊ່ວງນີ້ ໂອ້ ຕະ ຫາກະ 10 ໂມງກວ່າໄປພີ່ນ້ອງເອີຍ. ອ້າວ ພໍ່ແມ່ພີ່ນ້ອງ ກໍຫຼັງຈາກທີ່ເພິ່ນກິນເຂົ້າກິນນ້ຳແລ້ວແລ້ວ ເພິ່ນກໍລົງມືປະຕິບັດໜ້າທີ່ຂອງຕົນເອງເນາະ. ສຸກສະບາຍດີ ສຸຂີ ສະຫວັດດີຄັບ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອງເຊັ່ນເກົ່າເຊັ່ນເຄີຍ. ຫຼັງຈາກທີ່ເພິ່ນໄດ້ກິນເຂົ້າກິນນ້ຳແລ້ວ ເພິ່ນກໍໄດ້ລົງມືຊ່າງເພິ່ນນະ ຊ່າງເພິ່ນມີຫ້າຄົນ ພໍ່ແມ່ພີ່ນ້ອງ ພໍ່ຊ່າງຜູ້ໃສ່ເສື້ອລາຍນັ້ນເນາະ. ປາດໂທ້ ຍົກເສົານີ້ກໍຖືວ່າກໍໜັກເຕີບ ພໍ່ແມ່ພີ່ນ້ອງນະ ໜັກຢູ່ ຫຼາຍຄົນກໍແປັບດຽວແລ້ວ ພໍ່ແມ່ພີ່ນ້ອງ. ພໍດີທາງອ້າຍໆເພິ່ນກໍມາຮັບຊົມ ມາຕິດຕາມ ນີ້ກັບບ່າວສາລີ ພໍ່ແມ່ພີ່ນ້ອງ ສະບາຍດີ. ໂດຍ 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 ສະບາຍດີບ່າວແສນນະ ຈະໄດ້ມາຕັ້ງແຕ່ເຊົ້າ ພໍ່ແມ່ພີ່ນ້ອງ. ມາກໍພໍດີເພິ່ນຍໍແລ້ວນະ. ໂດຍ ມາກໍຍໍແລ້ວ ບໍ່ໄດ້ຮຶບອຶບອຶບນຳເພິ່ນຊ້ຳເນາະ ບໍ່ໄດ້ໃຊ້ສຽງນຳເພິ່ນຊ້ຳຫວາ ມີແຕ່ບ່າວນົງຮຶບຮຶບຢ່າງດຽວ. ຂ້ອຍຈະເອົາ ມີສົ່ງສຽງຢ່າງດຽວຫວາ. ແມ່ນ ບໍ່ໄດ້ຍົກເດ້. ໃສ່ສຽງຕິ. ແມ່ນ ໃສ່ສຽງ ໝ່ຳໄປພຸງບໍ່ເຫັນເອີບ. ແມ່ນ ພໍໄດ້ນັບໜຶ່ງ ສອງ ສາມນຳເຂົາ. ເອົາຢ່າອູ້ກັນໄປພີ່ນ້ອງເນາະ. ໂດຍ ເອົາຂຶ້ນແລ້ວກໍໃຫຍ່ເລີຍ. ໂດຍ ຄັກຢູ່. ເສົາອີກ ເສົາໂທບໍ່? ໃສ່ພໍ່ສອງແລ້ວເດ້. ເຮົາລະຄິດວ່າເສົານັ້ນເດ້ ເສົາເອກ ເສົາໂທ ເຫັນສູງກວ່າໝູ່ນະ. ບໍ່ແມ່ນເນາະ. ແມ່ນ ເຮັດໄປເຫັນມາ ອ້າວ ບໍ່ແມ່ນເດີວ່າ. ແຕ່ວ່າບັນໄດນີ້ຄືຕົວນີ້ບໍ່ ບໍ່ເສຍ. ເອົາ ໂດຍ ໂດຍ ໂດຍ. ທາງໜ້າ ທາງນີ້ໜ້າທາງນີ້ເນາະ ທາງລົດບໍ່ແສນເນາະ. ໂອ້ ບັນໄດເຮັດຈັ່ງຊີ້ເນາະ ເຮັດລົງຈັ່ງຊີ້. ໂອ້ ໂອ້ ໂດຍ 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 ໂດຍ. ທ່ານຊ່າງເພິ່ນກຳລັງປຶກສາຫາລືກັນ. ໂດຍ ໂດຍ ສອງຫ້ອງ ໂດຍ ໂດຍ ໂດຍ. ໂດຍ ສອງຫ້ອງນອນເນາະ. ໂດຍ ຂະໜາດນີ້ຍັງນ້ອຍນະ ຄັນບັດໃຫຍ່ຂຶ້ນມາ ໂອ້ຍ ພໍໄດ້ໄດ້ຕິ. ເອົານອນແຍກກັນໄປກ່ອນ ພໍດີອຸ່ນ. ແຕ່ວ່າກໍດີຢ່າງໜຶ່ງ ມັນສູງ ອະນາຄົດອາດບໍ່ແນ່ ລູກຫຼານເພິ່ນມີເງິນມີຄຳ ສ້າງເຜື່ອໄວ້ນະ ເຮັດກໍ່ໄວ້ ສ້າງເພື່ອຄວາມສູງໄວ້ຊີ້ນະ. ໂອ້ ແຕ່ວ່າເຮົາບໍ່ ເພາະວ່າເຄີຍແລ້ວຕົວໜຶ່ງ ເຮືອນຫຼັງໜຶ່ງ ເຂົາວ່າແທ້ ມັນຕ່ຳເລີຍ ໄດ້ແກ້ໃໝ່. ໂອ້ ແກ້ໄດ້ຍົກຂຶ້ນ ໄປສ້າງຕີນເສົາໃໝ່ກໍຍັງຕ່ຳຢູ່ຄືເກົ່າຢູ່. ແນ່ ເຮືອນຫຼັງນີ້ ເລື່ອງຄວາມສູງນີ້ໄດ້ປະສົບການຈາກຕົວນັ້ນ. ໂອ້ ໄດ້ບົດຮຽນມາເລີຍເນາະ ເປັນປະສົບການມານຳເລີຍ. ເພາະມັນອຽງເລີຍໜ້າເສົາຕົວນັ້ນ ມັນເປັນແບບນີ້ເນາະ. ເຮືອນຫຼັງນີ້ຄືຊິບໍ່ຜິດຫວັງແລ້ວບັດນີ້ເນາະ. ຈະງາມອອກຕາມແບບທີ່ວາງໄວ້. ກໍຮູ້ສຶກວ່າ ເພາະວ່າກິນເຂົ້າກັບເພິ່ນ ບ່າວເພິ່ນຫິວເຂົ້າ ຍັງບໍ່ທັນກິນເຂົ້າເຊົ້າຢູ່. ວ່າຄັນເປັນບ່າວນົງນີ້ ໜ້າມືດຕາລາຍ ຂາຈະເປັນລົມແຫຼະ. ຄັນບໍ່ໄດ້ກິນເຂົ້າເຊົ້ານີ້ ໂອ້ ບໍ່ໄຫວ. ຄືໄດ້ຍິນວ່າມີການປ່ຽນແປງບໍ່ ບໍ່ແຊນ? ໂດຍ. ອໍ ມີການປ່ຽນແປງຈັ່ງໃດເນາະ? ປ່ຽນແປງຈັ່ງໃດເນາະ? ຄືຊິໃສ່ຝາບັດນີ້ນະ ໃສ່ຝາ ຝາກະຈາດ. ໂດຍ ໂອ້ ຝາກະຈາດເອົາ. ອັນແລກເຮົາຄຸຍກັບເພິ່ນນະວ່າໃສ່ຝາໂຊລາ. ໂດຍ ໂດຍ ໂດຍ. ມີຜູ້ໃຫຍ່ເພິ່ນກໍເລີຍວ່າປ່ຽນແປງໃໝ່. ໂອ້ ຢ້ານໄປອີກຄືນນະ. ໂດຍ. ໃສ່ຝາ ແຕ່ວ່າເຮົາແອ້ມມັນເອົາກໍໄດ້ຄືກັນ. ແຕ່ວ່າເຮົາບໍ່ໄດ້ແອ້ມແບບນີ້ເນາະ. ບໍ່ໄດ້ແອ້ມແບບນີ້ພີ່ນ້ອງ. ໂອ້. ເຮົາເປັນຕາກະໂລເອົາ ແອ້ມຕາກະໂລໃສ່ໄມ້ນິ້ວແອ້ມເອົາຊີ້ນະ. ອໍ ແບບວ່າເອົາໄມ້ນິ້ວຕີເປັນກະໂລ ຕາກະໂລໄປເລີຍ ມັນກະແໜ້ນ ແໜ້ນຄືກັນເນາະ. ໂດຍ ໂດຍ. ເຮົາຕິດຂອບມັນເດ້. ໂດຍ. ຕິດຂອບຕິດທ້າຍຕິດຫຍັງ ມັນກະແໜ້ນ. ຖ້າເຮົາໃສ່ແບບເປີດໂລດນະ ມັນເພໄວ. ໂດຍ ແມ່ນແຫຼະ. ແລ້ວກະເຮັດ ຜ້າກະຈາດ ຕັ້ງບານກໍເຮັດແບບຄືອັນເອົາແຫຼະ ຕັ້ງແບບ ເອົາໄມ້ 48 ຕັ້ງຂອບ ແລ້ວກໍເອົາປະຕູໄວ້ດ້ວຍຊີ້ນະ. ໂອ້ ກັນເລີຍ. ໂດຍ ໂດຍ ໂດຍ. ນີ້ຄົນຢ້ຽມຄືກັນ. ໂດຍ ໂດຍ. ກໍຖືວ່າຄັກຢູ່ ໄປເນາະ ມັນກໍໃຊ້ໄດ້ຫຼາຍປີ. ໂດຍ. ສົມສາລູກ ແຕ່ວ່າເພິ່ນກໍຍັງບໍ່ທັນໃຫ້ຄຳຕອບນະ. ແຕ່ວ່າທາງເຂົາເຈົ້າວ່າຍັງລາຄາເດີມເນາະ. ບາງເທື່ອອາດບໍ່ແນ່ເນາະ ເພິ່ນລົດໃຫ້ກໍມີ. ເຮົາກໍຊິໄວໄປຄືກັນ. ໂດຍ ໄວກວ່າ. ອັນນີ້ມັນເປັນແຜ່ນເນາະ ເພິ່ນແຜ່ນ ເຮົາໃສ່ເຊັດໃນຫຍັງແລ້ວກໍມີແຕ່ມາແຕ່ງນັ້ນກໍໄປຄືກັນຢູ່. ໂດຍ. ທາງນີ້ຍັງບໍ່ແປ້ນ ແຕ່ແປ້ນປູ ແປ້ນປູຍັງບໍ່ມີເນາະ. ໂອ້. ສັງກະສີມີແລ້ວບໍ່ ບໍ່ເຈີ? ສັງກະສີຍັງບໍ່ມີ. ຍັງບໍ່ມີ. ສັງກະສີກໍຍັງ ແປ້ນກໍຍັງເນາະ. ແປ້ນກໍຍັງ ແປ້ນປູກໍຍັງບໍ່ທັນມີຊື້. ໂດຍ. ສັງກະສີກໍຍັງບໍ່ທັນມີງົບ. ໂດຍ. ໂອ້. ເສັ້ນທາງກໍຍັງບໍ່ມີ. ໂດຍ. ຄືເຮົາມີໃນສ່ວນນີ້ຊື້ແຫຼະ. ໂດຍ ໂດຍ. ເຮັດໄປກ່ອນ. ວ່າງ່າຍກໍມີແຕ່ສ່ວນທີ່ວ່າເຮັດຕອນນີ້ເນາະ. ຕາມເຫັນນີ້ເນາະ. ຕອນນີ້. ຈະໄດ້ຢຸດອີກບໍ່ຈັກ. ພີ່ນ້ອງເນາະ ແຕ່ວ່າທ່ານໃດເນາະ ຢາກຊ່ວຍຊ່ອຍເນາະ. ໂດຍ. ພີ່ນ້ອງເນາະ. ໃຫ້ພີ່ນ້ອງໃດທີ່ຢາກຊ່ອຍຜູ້ເລັກຜູ້ນ້ອຍເນາະ ກໍຊ່ອຍຕາມກຳລັງໄດ້ນະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກໍວ່າ ຕອນນີ້ກໍຂາດຫຼາຍຢ່າງ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນສັງກະສີ ແປ້ນ ພໍ່ແມ່ພີ່ນ້ອງນະ ແປ້ນກໍບໍ່ຮູ້ວ່າຈັກແຜ່ນ ກໍຊິຫຼາຍຢູ່ດອກ ພໍ່ແມ່ພີ່ນ້ອງ ຕາມຄິດວ່າ ໜ້າຈະປະມານ 30 ແຜ່ນ ປະມານນີ້ແຫຼະ ເປັນໜັກ 30 40 ຜົມບໍ່ຈັກນະ. ຄັນວ່າເປັນໄປໄດ້ ໃຫ້ພໍ່ແມ່ພີ່ນ້ອງຊ່ອຍຜູ້ເລັກຜູ້ນ້ອຍໄປເນາະ ຊ່ອຍກັນເນາະ. ອີນັ້ນກະສັງກະສີເພິ່ນກໍຍັງຂາດຄືກັນ ພໍ່ແມ່ພີ່ນ້ອງ ຕອນນີ້ນະ. ເອົາ ອັນນີ້ກໍຊິໄດ້ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ມື້ນີ້ກໍມາແຈ້ງຂ່າວໃຫ້ຟັງວ່າ ເຮືອນເພິ່ນກໍຍັງຂາດຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງນະ ຍັງຂາດຫຼາຍຢ່າງ. ກະຊ່ອຍກົດໄລ ກົດແຊ ກົດຕິດຕາມ ເພື່ອເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ຜູ້ໃຈດີເນາະ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂໍກ່າວຄຳວ່າສະບາຍດີ ພໍ່ແມ່ພີ່ນ້ອງ.